ສຳບາຍດີເຈົ້າເພື່ອນໆທີ່ຮັກໃນການປູກຝັງການກະເສດ. ພີ່ນ້ອງຮູ້ບໍ່ວ່າຢາງລົດທີ່ເພິ່ນເອົານຳໄປຖິ້ມນັ້ນມີປະໂຫຍດເດ້ພີ່ນ້ອງ. ເບິ່ງເດີ ຂ້ອຍຊິເຮັດໃຫ້ເບິ່ງ. ເຮົາຕ້ອງໃຊ້ຄວາມຄິດນິດໜຶ່ງ. ມາເຮັດກັນເລີຍ. ນີ້ ປີ້ນຢາງລົດ ປີ້ນຂຶ້ນ ປີ້ນຂຶ້ນ ດຽວມັນກໍເປັນຂອງເຮົາ. ຕີນຢຽບນຳພີ່ນ້ອງ ເພາະວ່າມັນແຂງ. ໃກ້ຊິແລ້ວແລ້ວ. ນີ້ເປັນຂອງເຮົາລຽບຮ້ອຍພີ່ນ້ອງ. ຕໍ່ໄປເຮົາເອົາໄປທຳຕໍ່. ນີ້ປະໂຫຍດຂອງມັນ ເຮັດຈັກຫ້າຫົກອັນ ເອົາມາລຽງໆໆກັນໄວ້ນະ. ຫຼັງຈາກນັ້ນເຮົາກໍເອົາດິນມາໃສ່ນະ ດິນທີ່ປະສົມແກບລຽບຮ້ອຍ ໃສ່ໂຄເລໂຄເລ ປັບໃຫ້ມັນພຽງ ໃສ່ໃຫ້ເຕັມຄູ່ຂຸມເດີພີ່ນ້ອງ ບໍ່ເຕັມບໍ່ເຊົາ. ໃສ່ມາ ໃສ່ມາ. ໃສ່ໄປເລື້ອຍໆ ຈົນຊິພໍໃຈ. ພໍເຮົາພໍໃຈແລ້ວ ເຮົາກໍຕຽມຫາ ຫາພັນມາປູກພີ່ນ້ອງ. ນີ້ພັນທີ່ປູກນີ້ກໍຄື ພີ່ນ້ອງຈຳໄດ້ບໍ່? ຮູ້ບໍ່? ອັນນີ້ຄືຜັກໂຫລະພາ ຫຼືວ່າຜັກບົວລະພາບ້ານເຮົາ. ການປູກເຮົາຈະໃຊ້ປູກຜັກອື່ນໆກໍໄດ້ພີ່ນ້ອງ. ປູກມາ ປູກມາ. ຕັ້ງໃຈປູກຢ່າງດີເດ້ ລາວກໍໄດ້ ປູກໄປປັບປັບປັບ. ທາງເບື້ອງຫຼັງກໍເປັນຜັກບົວພີ່ນ້ອງ ອັນບັກຍາວ ບັກງາມ. ນີ້ໃກ້ຊິແລ້ວແຫຼະພີ່ນ້ອງ. ຖ້າວ່າພີ່ນ້ອງເຫັນວ່າຄລິບນີ້ມີປະໂຫຍດ ກະຊ່ວຍກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈ. ຕໍ່ມາກະຫານ້ຳມາລົດເປັນຂັ້ນຕອນສຸດທ້າຍພີ່ນ້ອງ. ເປັນກຳລັງໃຈໃນຊ່ອງ ຄິດໃຫ້ອອກ ບອກໃຫ້ໄດ້ ໃຊ້ໃຫ້ເປັນ. ສະບາຍດີ.